ໂຊຄວາມໂງ່ຂອງມັນ. ດັ່ງນັ້ນພີ່ນ້ອງ ໃຫ້ພີ່ນ້ອງຕ້ອງເຂົ້າໃຈວ່າເຮົາເກີດມາເປັນຄົນນີ້ນະ ຖ້າເຮົາມີຄວາມຄິດ ຄິດຕອງພິຈາລະນາ ເຮົາຮູ້ຈັກວ່າໃຜເປັນສັດຕູ ເຮົາຮູ້ຈັກວ່າໃຜເປັນມິດ ເຮົາຮູ້ຈັກວ່າໃຜກິນຕັບກິນໄຕ ເຮົາຊິບໍ່ຮູ້ບໍ ພີ່ນ້ອງເອີຍ? ຂ້າພະເຈົ້າກໍເວົ້າຈົນປາກແຫ້ງປານນີ້ແລ້ວ ພວກທ່ານກໍຍັງຊິບໍ່ເຂົ້າໃຈ. ພວກທ່ານຄິດວ່າຂ້າພະເຈົ້າເວົ້າຫຼິ້ນວ່ານີ້ ຄິດວ່າຂ້າພະເຈົ້າເປັນຫຼິ້ນລະຄອນວ່ານີ້ນະ. ຂ້າພະເຈົ້າເວົ້າຈິງເດ້ນີ້ ເລື່ອງມັນເກີດຂຶ້ນນີ້ນະ ເປັນເລື່ອງຈິງທັງໝົດ. ດັ່ງນັ້ນໂລກນີ້ ເກີດມາເປັນຄົນນີ້ນະ ເຮົາບໍ່ໄດ້ຢູ່ 100 ປີເດ້. ເຮົາບໍ່ໄດ້ຢູ່ 100 ປີ. ເຮົາເປັນຄົນນີ້ ເຮົາເກີດມານີ້ ຢ່າງອາຍຸເຮົາຍືນຢູ່ໃນຕ່າງປະເທດນີ້ ຄົນລາວນີ້ນະ 90 100 ເອົາປະມານນັ້ນໄປ. ອັນຄົນ 100 ກວ່າປີມີໜ້ອຍ ແຕ່ມີຄວາມສຸກທີ່ສຸດ. ຕັ້ງແຕ່ 1 ວັນຮອດອາຍຸ 80 ມີຄວາມສຸກທີ່ສຸດ ເຫັນລູກເຫັນຫຼານ ປະສົບຝັ່ງປະສົບຝາ. ລຸງນີ້ອີກ 6 ປີ ລຸງກໍແມ່ນຄົບຮອບ 80 ແລ້ວ. ຄົບຮອບ 80 ແລ້ວ. ກາຍຈາກຫັ້ນໄປແລ້ວນະ ລຸງກໍບໍ່ໄດ້ວ່າເອົາຫຍັງແລ້ວ. ດຽວນີ້ຍັງຢາກຢູ່ບໍ່? ຢາກຢູ່ ຢາກເຫັນ ຢາກມີຄວາມສຸກ ຢາກເຫັນລູກເຫັນຫຼານໄດ້ຮັບຜົນປະໂຫຍດ ຢາກເຫັນປະເທດຊາດບ້ານເມືອງປ່ຽນແປງ ຢາກເຫັນຊາດບ້ານເມືອງມີປະຊາທິປະໄຕ. ແຕ່ຖາມວ່າ 6 ປີທີ່ລຸງມີຢູ່ນີ້ ຝາກຄວາມສຳຄັນນີ້ໃຫ້ລູກໃຫ້ຫຼານ. ສິ່ງທີ່ລຸງເຮັດອອກມານັ້ນ ຈະເອົາແຕ່ເນື້ອມັນອອກມາໃຫ້ນະ ຈະເອົາແຕ່ຄວາມຈິງຄວາມດີອອກມາໃຫ້ ໃຫ້ລູກຫຼານເກັບກັບໄປສືບທອດ. ລຸງຈະບໍ່ໄດ້ເຫັນແກ່ໂຕຫຍັງເບິດ. ເສຍສະຫຼະຂະໜາດນີ້ແລ້ວ ບໍ່ໄດ້ເອົາຫຍັງຈາກພວກທ່ານດອກ ແຕ່ເວົ້າເພື່ອພວກທ່ານ ທຳງານນີ້ເພື່ອພວກທ່ານ ເຮັດວຽກນີ້ເພື່ອພວກທ່ານ. ຂໍຮັບໃຊ້ໄປອີກ ອາຍຸຂ້າພະເຈົ້າຮອດ 80 ຈົບ ຈົບ ເຊົາ ເລີກ. ພວກທ່ານເຮັດເອງຕໍ່ໄປ. ຂ້າພະເຈົ້າຍັງຊ່ອຍພວກທ່ານໄດ້ອີກ 6 ປີເດີ. ຄັນອາຍຸຍືນ ຜີບໍ່ຂ້າ ມ້າບໍ່ຢຽບ. ຂ້າພະເຈົ້າບອກວ່າອີກ 6 ປີ 74 ອີກ 6 ກໍເປັນ 80 80 ແລ້ວ ຍົກມືແລ້ວ ບາຍບາຍລະເດີ. ອັນນີ້ຄວາມຈິງຂອງສັດຈັງເວອະມະຕະວາຈາຂອງມະນຸດ. ຈະເຮັດຫຍັງ ເຮັດຄວາມດີກໍເຮັດຕອນນີ້ ເຮັດໄດ້ເບິດຕອນນີ້ນະ ຊ່ອຍໄດ້ເບິດ ເວົ້າໄດ້ເບິດ ໄປເຖິງເບິດ. ແລ້ວກໍຂໍຝາກໄວ້ກັບລາຊະວົງລາວລ້ານຊ້າງຫົງຂາວ ໃຫ້ສືບຕໍ່. ຂ້າພະເຈົ້າກໍຈະທຳເມເດຍຕໍ່ເລື້ອຍໆ ເພື່ອສົ່ງເສີມໃຫ້ລາຊະວົງເພິ່ນທ້ອນໂຮມລາວໃຫ້ສຳເລັດ ໃຫ້ໄດ້ເສລີພາບປະຊາທິປະໄຕມາ ໃຫ້ປະຊາຊົນລາວໄດ້ເກີດສູ່ສິດເສລີພາບ ແລະ ປະຊາທິປະໄຕ. ນີ້ ຮະ ສຳລັບມື້ນີ້ແລ້ວບໍ່ມີຫຍັງຕິ? ພໍລະຕິ ສ່ຳນີ້ນະ. ພວກ 40 ກວ່າຊາດນີ້ກໍຊິໄປລົບແລ້ວບາດນີ້. ພາກັນຫຼັ່ງໄຫຼເຂົ້າມາ ພາກັນເດືອດຮ້ອນແລ້ວເດ້. ເພາະໂດນັລ ທຣຳ ວ່າຊິປະ ແລ້ວຊິແລ່ນໜີປະແລ້ວ ຢ້ານແລ້ວເດ້ບາດນີ້ນະ. ພວກອີຣັກ ພວກອັນນັ້ນກໍຢ້ານບໍ່ໝັ້ນຄົງເດ້ ຢ້ານເກີດເລື່ອງເດ້. ຕ້ອງການອາເມລິກາແລ້ວເດ້ບາດນີ້ ຈ່ອງຂາໄວ້ເດ້ບາດນີ້ນະ. ຖ້າຝຣັ່ງເສດຜູ້ແຂງຂັນວ່າຊິເອົາຈິງເອົາຈັງ ບໍ່ເຫັນວ່າແຫຼະ ກໍແລ່ນນຳໝູ່ຄືກັນ ທ້າວອັງກິດຄືກັນ ແມ່ນບໍ່? ຊິມາຮອດໝູດຄືເກົ່າຫັ້ນແຫຼະ ບໍ່ຢາກຍອມເສຍປຽບ ເສຍປຽບໃຫ້ອາເມລິກາມັນບໍ່ໄດ້. ນັ້ນແຫຼະ ພວກເສຍປຽບໃຫ້ອາເມລິກາບໍ່ໄດ້ ໃນທີ່ສຸດກໍເສຍປຽບຢູ່ດີ. ຜູ້ໃດກໍເຫັນທາດແທ້ເຈົ້າຢູ່ແລ້ວ ທາດແທ້ຂອງເຈົ້ານະ ເຫັນແຕ່ຜົນປະໂຫຍດຕົວເອງ. ອາເມລິກາເຂົາເສຍສະຫຼະ ໄປທຸ່ມເທເພື່ອອື່ນ ເພື່ອຄົນອີຣານ ເພື່ອເສລີພາບ ເພື່ອປະຊາທິປະໄຕ ບັນຫາເລື່ອງໃສ່ເຂົາ. ບັດໂຕເອງຫັ້ນບໍ່ເວົ້າຈັກເທື່ອ ຄວາມຊົ່ວຄວາມເລວຂອງໂຕເອງບໍ່ເວົ້າຈັກເທື່ອ ເວົ້າແຕ່ເລື່ອງອາເມລິກາ ອັນໃດກໍດ່າແຕ່ອາເມລິກາເບິດ. ຂີ້ບອກອາເມລິກາ ຍ່ຽວບອກອາເມລິກາ. ອັນນີ້ຂ້າພະເຈົ້າບໍ່ໄດ້ມາປົກປ້ອງອາເມລິກາໂດຍຕົງເດີ ຂ້າພະເຈົ້າເວົ້າຕາມຄວາມຈິງ. ຄວາມຈິງເປັນແບບນີ້ ອາເມລິກາເຂົາເຮັດຫຍັງເຂົາເຮັດໃຫ້ເຫັນໂລດ ເຂົາບໍ່ໄດ້ຕົວະ ເຂົາບໍ່ໄດ້ປິດໄດ້ບັງຫຍັງເບິດເນາະ. ຝາກໄວ້ກັບລູກກັບຫຼານ ມື້ອື່ນຂ້າພະເຈົ້າຈະບໍ່ໄດ້ມາອອກລາຍການເດີ ເພາະວ່າຊິໄປທ່ຽວກ່ອນ ອອກງານກ່ອນ ໄປທ່ຽວກ່ອນເດີ. ບາຍບາຍເບິດທຸກຄົນເດີ ລາຕີສະຫວັດ Good night ບອນນຸຍ ໂຊກດີປີໃໝ່. Thank you. Good night. Bye bye.